ບາຍດີ ສະບາຍດີເດີ້. ມື້ນີ້ກໍພາມາຊົມບັນຍາກາດສວນຢາງ ແຕ່ວ່າຢູ່ທາງຫຼັງມົນນີ້ກໍຄືເປັນທົ່ງນາ ເປັນທົ່ງນາທີ່ເປັນຄັງງົວ ເປັນທີ່ເພິ່ນລ້ຽງງົວເນາະ. ມັນຄືວ່າທີ່ໝ່ອງນີ້ບໍ່ແມ່ນຂອງມົນ ເພິ່ນເອົາງົວມາປ່ອຍໄວ້. ຍາມຝົນ ຍາມນ້ຳຖ້ວມມາ ນ້ຳກໍຈະຖ້ວມເນາະ ທາງຫຼັງມົນນີ້. ເພິ່ນເອົາງົວມາປ່ອຍໄວ້ນີ້ ເພາະວ່າຝົນຕົກແລ້ວເນາະ ຊ່ວງນີ້ຝົນຕົກໄດ້ອາທິດໜຶ່ງລະ ຫຍ້າກໍເລີ່ມປົ່ງຂຽວ. ນ້ອງງົວນ້ອງຄວາຍກໍມີຫຍ້າກິນແລ້ວບາດນີ້. ນີ້ເປັນປ່າໄມ້ ໄມ້ໄຜ່ປ່າ. ມົນກະຊິມາໃສ່ປຸຍຄືເກົ່ານັ້ນແຫຼະ. ຊ່ວງນີ້ຄືຝົນຕົກແລ້ວກໍຄືຕ້ອງໃສ່ປຸຍເນາະ ບໍ່ແມ່ນວ່າຊິໃສ່ມື້ດຽວແລ້ວເດ້ ຄືຕ້ອງໃສ່ຫຼາຍມື້. ກະບໍ່ໄດ້ພາພໍ່ແມ່ພີ່ນ້ອງກິນແລ້ວ ຊ່ວງນີ້ກະພາມາໃສ່ແຕ່ປຸຍແລ້ວບາດນີ້ ເພາະວ່າມົນກະເຈັບກະເພາະ ຊ່ວງນີ້ກິນຫຍັງບໍ່ຄ່ອຍໄດ້ເນາະ ກິນເຂົ້າບໍ່ແຊບ ກະກິນເລັກໆນ້ອຍໆກະອີ່ມລະ ເປັນກິນເຂົ້າບໍ່ແຊບວ່າຊັ້ນເອົາໄປ ກະເລີຍມາໃສ່ປຸຍຢາງ ໃສ່ກະໃສ່ມື້ລະໜ້ອຍ ບໍ່ແມ່ນວ່າໃສ່ເບິດມື້ເດ້ ເມື່ອຍ ເພາະວ່າກິນເຂົ້າບໍ່ແຊບເນາະ. ກິນເຂົ້າໄດ້ມື້ລະໜ້ອຍ ກິນເຂົ້າໄດ້ເທື່ອລະໜ້ອຍ ແລ້ວກະ ແຕ່ວ່າຄັນບໍ່ມາເຮັດກະບໍ່ມີຜູ້ມາເຮັດເດ້ຊັ້ນ ລູກກະ ຜູ້ໃຫຍ່ກະໄປເຮັດງານ ໄປເຮັດວຽກ ຜູ້ນ້ອຍກະໄປໂຮງຮຽນ ມົນກະມາໃສ່ມື້ລະໜ້ອຍໄປ ດຽວມັນກະແລ້ວເອງນັ້ນແຫຼະ. ຖ້າມື້ວັນເສົາກະໃຫ້ລູກພັກໂຮງຮຽນກະມາຂຸດຫຼັກຫົວຊ່ອຍນະ ຂຸດຫຼັກຫົວເຮັດຫົວຊ່ອຍ. ໄປຫຍັງມາ? ເອີ ນ້ອງງົວກໍມາໃກ້ໆນີ້ແຫຼະ ນ້ອງງົວມາຮອດໃກ້ໆນີ້ແຫຼະບັດນີ້. ຊົມບັນຍາກາດໄປເພີນໆເດີ. ບັດນີ້ມົນກະຊິພາໄປໃສ່ປຸຍບັດນີ້. ມາຢືນເບິ່ງອີກ ນ້ອງງົວກໍຢາກເຂົ້າກ້ອງນຳ. ຊົມບັນຍາກາດນຳກັນເລີຍເນາະ ໄປໃສ່ປຸຍຢາງເນາະ. ກໍຊິໄດ້ຍິນສຽງກະລ່ອງກະແລ່ງເນາະ ນ້ອງງົວ. ເຫັນສັດບໍ່? ຫຼັກຫົວກໍຍັງບໍ່ແລ້ວ ເຫັນບໍ່? ນ້ອງງົວເພິ່ນກໍເຂົ້າມາໃນທີ່ຂອງມົນເນາະ ເພາະວ່າຫົວບໍ່ທັນແລ້ວ. ຫຼັກຫົວຍັງລົ້ມລະເນລະນາດຢູ່ພຸ້ນ. ແຖວທີ່ແລ້ວກໍຈະປັກຂຶ້ນແຫຼະ ປັກຂຶ້ນເປັນແຖວແຫຼະ ແຕ່ວ່າຍັງບໍ່ໄດ້ເອົານ້ຳມາໃສ່. ຖ້າມື້ວັນເສົາພຸ້ນແຫຼະ ລູກຊາຍເອົານ້ຳມາໃສ່ພຸ້ນແຫຼະ. ບໍ່ມີສາລະຫຍັງ ມາຢືນເວົ້າ ຢືນຂີ້ໂມ້ພໍໄດ້. ຊິມາໃສ່ປຸຍ ມາຢືນຂີ້ໂມ້ຢູ່ນີ້ແຫຼະ ພໍໄດ້ຄລິບເນາະ. ພາມາຊົມບັນຍາກາດ ຊົມນ້ອງງົວໄປຊັ້ນລະ. ດຽວກໍຊິໄປໃສ່ປຸຍ. ຊົມມົນໃສ່ປຸຍໄປເພີນໆເດີບັດນີ້. ໂອ້ຍ ເບິ່ງແດດຊ່ອຍກັນພີ່ນ້ອງເອີຍ ເມື່ອຍ. ໃສ່ປຸຍຢາງໄປຮອບໜຶ່ງແລ້ວມາເຊົາຮົ່ມ. ໃສ່ຕຸກໃຫຍ່ໆເບິດແລ້ວ ມາເຊົາຮົ່ມບາດນີ້. ເຊົາຮົ່ມເບິ່ງ ພາເບິ່ງບັນຍາກາດ ຊົມບັນຍາກາດໄປເນາະ. ອັນນີ້ ທາງເບື້ອງຕົ້ນຢາງໃຫຍ່ເນາະ ເພິ່ນກໍຈະຮົ່ມ ຮົ່ມລື່ນເປັນຕາອັນຢູ່. ຖຽງສວນ ຖຽງສວນນ້ອຍ ພໍໄດ້ນັ່ງພັກນັ່ງເຊົາ. ແຕ່ວ່າບໍ່ໄດ້ຂຶ້ນ ບໍ່ໄດ້ຂຶ້ນໄປຢູ່ເທິງຖຽງ. ໃສ່ປຸຍເນາະ ໃສ່ປຸຍແລ້ວມານັ່ງພັກຢູ່ແຄມນີ້ ຮົ່ມຢາງນີ້ ແລ້ວກະຊິໄປໃສ່ຕໍ່ອີກລອບບາດນີ້. ຕົ້ນຢາງໃຫຍ່ເຮົາກະໃກ້ຈະເປັນຕາກີດແລ້ວເນາະ. ຮ້ອນໆ. ໂອ້ຍ ຂ້າມຖຽງໂຄວິດ. ຕົ້ນກະຖິນ ຕົ້ນກະຖິນບໍ່ໄດ້ຕັດແຕ່ງກິ່ງເນາະ ເພິ່ນກໍເລີຍສູງ. ກິນບໍ່ໄຫວແຫຼະ ຢູ່ບ້ານກໍຫຼາຍແຫຼະ ກໍເລີຍບໍ່ໄດ້ຕັດແຕ່ງກິ່ງ. ເບິ່ງກໍໜໍ່ໄມ້ລ້ຽງນ້ອງກ່ອນເພິ່ນອອກ. ບໍ່ໄດ້ມາສ້ອມ ໃບເພິ່ນກໍຈະຮົກໆແດ່ເນາະ. ກໍໄມ້ລ້ຽງນ້ອງກໍໄດ້ ເຊົາເມື່ອຍກໍບໍ່ຍອມເຊົາ ເລາະຫັ້ນເລາະນີ້ອີກ. ຫອຍໄກ່ເຂ່ຍບໍ່ມີນະ. ບໍ່ໄດ້ລົງໄປເບິ່ງອັນກໍໜໍ່ບົງຫວານ ເມື່ອຍລະ ໃສ່ປຸຍຢາງກໍຍັງບໍ່ທັນໄດ້ແລ້ວ. ຕົ້ນກ້ວຍເອົາມາປູກຕັ້ງແຕ່ປີມາບຸກເບີກທຳອິດ. ບັດນີ້ຕົ້ນຢາງຮົ່ມເພິ່ນແລ້ວ ເພິ່ນກໍເລີຍບໍ່ໃຫຍ່ລະ ຕົ້ນກ້ວຍຢູ່ນີ້. ອັນຕົ້ນຢາງ ອັນທີ່ສາເຫດທີ່ເພິ່ນເປັນແບບນີ້ຫັ້ນ ເດັກນ້ອຍຍິງກະທຸນໃສ່ ຍິງໜັງກະຕິກໃສ່ ບ້ານມົນເອີ້ນກະທຸນ. ເຂົາຍິງຫຼິ້ນ ຍິງໃສ່ລອງ ເອີ້ນລອງຫຍັງກໍ ລອງເປົ້າ ຕັ້ງແຕ່ຕອນຕົ້ນຢາງຍັງນ້ອຍພຸ້ນ ຍິງໃສ່ວ່າຊິເຂົ້າເປົ້າບໍ່ ຫຼືວ່າຊິແມ່ນບໍ່ ອີ່ຫຍັງສັກຢ່າງແຫຼະ ຄວາມດື້ຂອງເດັກນ້ອຍ ມັນກໍເລີຍເປັນແບບນີ້. ກໍຈະເປັນປູດເປັນອັນນັ້ນ ບາດກຣີດມາມັນກໍຈະກຣີດຍາກເນາະ. ແຕ່ວ່າກໍບໍ່ເຫັນຕອນເຂົາເຮັດນັ້ນແຫຼະ ຖ້າເຫັນຕອນເຂົາເຮັດກໍຈະວ່າໃຫ້ເຂົາຢູ່ ແຕ່ວ່າມັນບໍ່ເຫັນ ຈັກເຂົາມາເຮັດຫຼິ້ນຍາມໃດກໍບໍ່ຮູ້ເນາະ. ໄກ່ ສວນຂ້າງໆເພິ່ນເອົາໄກ່ມາລ້ຽງ ສວນຕິດກັນ ແຕ່ວ່າມົນບໍ່ໄດ້ເອົາມາລ້ຽງດອກ ມົນຂີ້ຄ້ານ ມັກເກືອ ມື້ໃດຢາກມາຈັ່ງມາ. ຄັນລ້ຽງໄກ່ແລ້ວຕ້ອງໄດ້ມາທຸກເຊົ້າທຸກແລງເດ້ ຕ້ອງໄດ້ມັກເກືອ. ຍອດຜັກຂີ້ເຫຼັກອ່ອນ ໄປຫາເກັບເອົາຍອດຜັກຂີ້ເຫຼັກອ່ອນເນາະ ໜ້ອຍດຽວບໍ່ພໍກິນມະ. ເປັນຕາພໍກິນຢູ່ຫວາ ໄປເກັບລອງເບິ່ງດູ ເທື່ອພໍກິນກໍຊິໄດ້ເອົາໄປອ້ອມເນາະ. ຜັກຂີ້ເຫຼັກຂົມ ເຫັນບໍ່ພີ່ນ້ອງ? ເກັບຜັກຂີ້ເຫຼັກຂົມໄປອັນແກງບໍ? ບໍ່ໄດ້ເອົາອັນມີດມາປາດ. ເອົາໄປຫຼາຍກໍກິນບໍ່ເບິດດອກ ຢ່າ ທໍ່ນີ້ກໍຕ້ອງພໍກິນຢູ່ດອກ ຄິດວ່າ ຕົ້ນດຽວນີ້ຄິດວ່າໜ້າຈະພໍກິນຢູ່ດອກ. ເກັບໄປແກງກິນລອງເບິ່ງດູ ຈັກຊິກິນຫຍັງແຕ່ລະມື້ ກິນຫຍັງກໍບໍ່ຢາກ ເດັດຈົນຊິຂາດ. ອດຈົນສະເທືອນ. ໂອ້ຍ ເດ້ ຫັກບ່ອນກົກນະຫັກງ່າຍບໍ່? ບັດຫັກບ່ອນຍອດຄືຫັກຍາກແທ້. ຜັກຂີ້ເຫຼັກເກັບມາໄດ້ແລ້ວ ສ່ຳນີ້ແຫຼະ ໄດ້ກຳໜຶ່ງພໍກິນແຫຼະ ມັນກິນສອງຄົນກັບລູກຊາຍ ລູກຊາຍກໍຈັກຊິກິນນຳສ່ຳໃດ ເອົາໄປແກງຂີ້ເຫຼັກກັນບາດນີ້ ພໍໄດ້ກິນເນາະ. ຈັກຊິກິນຫຍັງ ແຕ່ລະມື້ບໍ່ຮູ້ແນວຊິກິນ ຄັນ ກະບໍ່ເຊີງວ່າບໍ່ຮູ້ແນວຊິກິນດອກ ຄືວ່າກິນອັນໃດມັນກະເຈັບກະເພາະ ມັນແໜ້ນຫັ້ນນາ ກໍເລີຍຊິລອງກິນອັນຜັກຂີ້ເຫຼັກນີ້ລອງເບິ່ງ. ກິນຢາອັນໃດກໍບໍ່ດີ ເປັນແໜ້ນໆຢູ່. ກິນອັນນີ້ຂັບລົມລອງເບິ່ງເບາະ ເດົາເອົາເອງເດ້. ໄປບາດນີ້ນະ ໄປໃສ່ປຸຍຢາງຕໍ່ ຍັງບໍ່ທັນແລ້ວເດ້ ໃສ່ປຸຍຢາງແລ້ວຂຶ້ນມາເຊົາເມື່ອຍ ເຊົາເມື່ອຍມາເກັບຜັກຂີ້ເຫຼັກ ເກັບຜັກຂີ້ເຫຼັກແລ້ວໄປໃສ່ປຸຍຢາງຕໍ່ ບາດນີ້ໄປກັນເລີຍ. ອັນນີ້ມົນກະຊິໄປໃສ່ປຸຍ ມົນກະຊິໄປໃສ່ປຸຍເດ້ບາດນີ້. ຊົມອັນບັນຍາກາດໄປເພີນໆເດີ ບາດນີ້ມົນກະຊິບໍ່ໄດ້ມາເວົ້ານຳເດ້ບາດນີ້ ກະຊິໄປເລາະໃສ່ປຸຍກ່ອນ. ກະເບິດແລ້ວເນາະ ບາດນີ້ກະຊິໄດ້ເມືອແລ້ວເນາະ ບາດນີ້ເນາະ. ຂອບຄຸນທຸກກຳລັງໃຈເດີ້ ໜ້າກະບໍ່ເຫັນ ຮ້ອນເຫື່ອອອກເນາະ ໜ້າບໍ່ເຫັນແລ້ວຕອນນີ້ ເບິ່ງຕອນນັ້ນທຳອິດແລ້ວກະພໍເນາະ. ຂອບຄຸນທຸກເລີຟທຸກໄລ ຂອບຄຸນຜູ້ໃຫຍ່ໃຈດີເດີ້ ຂອບຄຸນ FC ທີ່ໜ້າຮັກທຸກທ່ານ ທີ່ມາຄອຍສະໜັບສະໜູນ. ຄລິບໜ້າພໍ້ກັນໃໝ່ ບາຍບາຍ ຂອບໃຈຫຼາຍໆເດີ້.